ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸໂຂ ປຸນຍັດສະ ອຸດຈະໂຍ ອິໂຕປະລັງ ສັກຂະຈັງ ທຳໂມ ໂສຕະໂພຕິຕິ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ນ້ອມນະມັດສະການພະອາຈານໃຫຍ່ ບຸນໂຖຍ ໄຊຍະບຸດ ທີ່ເຄົາລົບນັບຖືຢ່າງສູງ, ນະມັດສະການພະເຖລານຸເຖລະທຸກອົງທີ່ເຄົາລົບ ແລະ ນັບຖື. ຂໍຈະເລີນພອນຍາດໂຍມສາທຸຊົນທັງຫຼາຍ, ໂດຍມີອຳນາດການປົກຄອງເຖົ້າແກ່ແນວໂຮມ ຕະຫຼອດເຖິງພໍ່ແມ່ປະຊາຊົນຊາວບ້ານນ້ຳຫຽງ ທີ່ໄດ້ມາຮ່ວມທຳບຸນສາມັກຄີກັນໃນວັນນີ້. ຕໍ່ຈາກນີ້ໄປ ອາດຕະມາພາບຈະໄດ້ກ່າວທຳມະເທສະນາ ເພື່ອເປັນແນວທາງຂອງການສຶກສາ ແລະ ນຳມາປະຕິບັດໃຫ້ເກີດເປັນປະໂຫຍດ. ພ້ອມນີ້ກໍເພື່ອເປັນການປະຄັບປະຄອງສະຫຼອງສັດທາທ່ານເຈົ້າພາບເຈົ້າສັດທາ ພໍ່ແມ່ອອກຕົນຍາດໂຍມຊາວບ້ານນ້ຳຫຽງ ໃນໂອກາດທີ່ໄດ້ມີຈິດໃຈເຫຼື້ອມໃສສັດທາໃນພະພຸດທະສາສະໜາ ໄດ້ພ້ອມພຽງກັນຈັດຕັ້ງງານບຸນສູດບ້ານ ເປັນການທຳບຸນສາມັກຄີຮ່ວມກັນປີທີ 2. ມື້ວານນີ້ພວກເຮົາໄດ້ສະດັບຮັບຟັງພະເຈົ້າພະສົງຄູບາອາຈານສູດປະລິດຕະມົງຄົນ ແລະ ສະແດງທຳບົດຕ່າງໆ ເພື່ອເປັນການເສີມສ້າງບຸນກຸສົນ ແລະ ຄຸນງາມຄວາມດີ. ຈຸດປະສົງ ແລະ ເພື່ອເຮັດໃຫ້ພໍ່ແມ່ປະຊາຊົນຊາວບ້ານນ້ຳຫຽງພວກເຮົາໝົດທຸກຄົນຢູ່ເຢັນເປັນສຸກ ໃຫ້ເກີດຄວາມຮົ່ມເຢັນ. ດັ່ງນັ້ນ ໃນມື້ນີ້ເປັນມື້ຕັກບາດ ເປັນມື້ຖວາຍສັງຄະທານ ເປັນການສະຫຼຸບໃນການທຳບຸນໃນມື້ທີ 2 ແລະ ເພື່ອເຮັດໃຫ້ການທຳບຸນດັ່ງກ່າວໄດ້ເປັນບຸນເປັນກຸສົນເສີມສ້າງ ໄດ້ທັງບຸນຄືຄວາມດີຄວາມສຸກ ໄດ້ທັງກຸສົນ ແລະ ໂອກາດຕໍ່ໄປ ຕາມສົມຄວນແກ່ເວລາ. ດັ່ງພຸດທະພາສິດທີ່ໄດ້ຍົກໄວ້ເບື້ອງຕົ້ນນັ້ນວ່າ ສຸໂຂ ປຸນຍັດສະ ອຸດຈະໂຍ ແປວ່າການສະສົມບຸນຍ່ອມນຳຄວາມສຸກມາໃຫ້. ມື້ນີ້ຍາດໂຍມພໍ່ແມ່ພີ່ນ້ອງຊາວບ້ານນ້ຳຫຽງ ໄດ້ມີຈິດໃຈເກີດເປັນບຸນເປັນກຸສົນ ໄດ້ພ້ອມກັນສະຫຼະເວລາເຫື່ອແຮງ ຕະຫຼອດເຖິງຊັບສິນສົມບັດເງິນທອງຈຳນວນໃດໜຶ່ງ ຕາມຖານະ ຕາມຄວາມພ້ອມຂອງຕົນເອງ ເພື່ອພ້ອມພຽງກັນມາສ້າງບຸນຮ່ວມກັນ. ການເຮັດບຸນນີ້ເປັນສິ່ງທີ່ຈຳເປັນ. ພະພຸດທະເຈົ້າເວົ້າວ່າ ຄົນມີບຸນ ຄົນມີຄວາມດີ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ຢູ່ໃສກໍຢູ່ເຢັນເປັນສຸກ. ພວກເຮົາເກີດມາໃນໂລກນີ້ມີຄວາມແຕກຕ່າງກັນ ເພາະເຮົາມີກຳຕ່າງກັນ. ພຸດທະເຈົ້າວ່າ ກຳມຸນາ ວັດຕະຕິ ໂລໂກ ທຸກຄົນເກີດມາໃນໂລກນີ້ມີຄວາມແຕກຕ່າງກັນ. ການເປັນຢູ່ ຊີວິດການເປັນຢູ່ ຖານະ ມີຄວາມແຕກຕ່າງກັນ ເພາະວ່າເຮົາມີບຸນມີກຸສົນບໍ່ຄືກັນ. ຜູ້ໃດມີບຸນຫຼາຍ ຜູ້ນັ້ນກໍຊິຢູ່ເຢັນເປັນສຸກ. ຜູ້ໃດສ້າງຄຸນງາມຄວາມດີຫຼາຍ ຜູ້ນັ້ນກໍຈະຢູ່ບໍ່ມີຄວາມເດືອດຮ້ອນ. ສະນັ້ນ ໃນທາງພະພຸດທະສາສະໜາ ການເຮັດບຸນມີຢູ່ຫຼາຍວິທີ. ອັນວິທີທີໜຶ່ງ ບຸນເກີດຈາກການໃຫ້ທານ ເອີ້ນວ່າທານະໄມ. ໃຫ້ທານຄືຫຍັງ? ໃຫ້ທານຄືການແບ່ງປັນ. ຄືມື້ນີ້ພໍ່ອອກແມ່ອອກ ຍາດໂຍມໄດ້ມາທຳບຸນນຳຄູບາອາຈານ ນຳພະສົງ ມີການທຳບຸນໃຫ້ທານດ້ວຍວັດຖຸ ໃຫ້ສິ່ງໃຫ້ຂອງ ຈະຕຸປັດໄຈ. ອັນນີ້ຄືໃຫ້ວັດຖຸເປັນທານແກ່ພະສົງ. ບາດນີ້ໃຫ້ແກ່ພໍ່ແມ່ ລ້ຽງພໍ່ລ້ຽງແມ່. ນີ້ຜູ້ໃດເກີດມາແລ້ວ ຍັງມີພໍ່ມີແມ່ ຍັງມີຊີວິດຢູ່ ຜູ້ໃດໝັ່ນການ ເພິ່ນເຈັບປ່ວຍກໍພາໄປໂຮງໝໍ, ເພິ່ນຢູ່ດີມີແຮງກໍເອົາເຂົ້າແຊບໆ ອາຫານດີໆ ເສື້ອຜ້າອຸ່ນໆ ໃຫ້ພໍ່ແມ່ໄດ້ນຸ່ງໄດ້ກິນ, ຜູ້ນັ້ນໄດ້ບຸນຫຼາຍ. ຜູ້ໃດລ້ຽງພໍ່ລ້ຽງແມ່ນີ້ ຊື່ວ່າຜູ້ມີຄວາມກະຕັນຍູ. ພະພຸດທະເຈົ້າເພິ່ນວ່າ ລູກທີ່ຮູ້ຈັກຄຸນພໍ່ຄຸນແມ່ນີ້ ເປັນຄົນຈະເລີນ ບໍ່ມີວັນຕົກຕ່ຳ, ເຮັດຫຍັງທຳຫຍັງກໍສ້າງລຸກປຸກຂຶ້ນ, ໄປເໜືອເມືອໃຕ້ກໍຕະຫຼອດປອດໄພ ດ້ວຍຄຸນບຸນຄຸນຂອງພໍ່ຂອງແມ່. ສະນັ້ນ ຖ້າຜູ້ໃດໝັ່ນເບິ່ງແຍງພໍ່ແມ່ ລ້ຽງພໍ່ລ້ຽງແມ່ ລູກຄົນນັ້ນເພິ່ນກໍບໍ່ແມ່ນພໍ່ຜູ້ໃຫ້ຊີວິດເຮົາ. ແມ່ຄືກັນ, ຄັນແມ່ຕາຍຈາກປັບ ເຮົາຊິມີແມ່ໃໝ່ 100 ຄົນ 1000 ຄົນ ກໍຍັງບໍ່ແມ່ນແມ່ຜູ້ໃຫ້ຊີວິດເຮົາ. ສະນັ້ນ ພໍ່ແມ່ນີ້ຈຶ່ງຊື່ວ່າມີພຽງຜູ້ດຽວ. ສະນັ້ນ ລູກຫຼານ ຍາດມິດຜູ້ໃດລ້ຽງພໍ່ລ້ຽງແມ່ ເບິ່ງແຍງພໍ່ແມ່ ບໍ່ໃຫ້ພໍ່ແມ່ເດືອດຮ້ອນ ບໍ່ໃຫ້ພໍ່ແມ່ລຳບາກເພາະເຮົາ, ລູກຄົນນັ້ນກໍຊິມີຊີວິດມີຄວາມສຸກ ມີຄວາມຊຸ່ມເຢັນ. ອັນນັ້ນປະການທີໜຶ່ງ ວ່າດ້ວຍການໃຫ້ທານ. ນອກຈາກໃຫ້ພໍ່ໃຫ້ແມ່ແລ້ວ ພວກເຮົາຍັງສາມາດໃຫ້ແກ່ຄົນຍາກຄົນຈົນ. ຄົນທຸກຄົນຍາກນີ້ຢູ່ໃສກໍມີ, ຢູ່ບ້ານໃດກໍມີຄົນຍາກຄົນຈົນ, ຄົນອາພັບ ຢ່າງເຊັ່ນວ່າ ລູກກຳພ້າກຳພອຍ ຫຼື ແມ່ຮ້າງແມ່ໝ້າຍ, ລູກຕາຍຈາກ, ຜົວຕາຍຈາກ, ເມຍຕາຍຈາກ, ເປັນຄອບຄົວຍາກຈົນ ບໍ່ສາມາດເພິ່ງພາຕົນເອງໄດ້, ເຮົາກໍແບ່ງສັນປັນສ່ວນຊ່ວຍເຫຼືອເພິ່ນຕາມຖານະ ຕາມເຫື່ອຕາມແຮງ. ອັນນີ້ກໍເປັນການໃຫ້ທານຄືກັນເດ້. ໃຫ້ທານນີ້ໄດ້ບຸນຫຼາຍ ຂໍ້ທີໜຶ່ງ, ໃຫ້ບຸນໄດ້ບຸນຂໍ້ທີໜຶ່ງ. ເພາະວ່າການໃຫ້ທານນີ້ມັນມີສຳຄັນແນວໃດ? ຜູ້ໃດໝັ່ນໃຫ້ທານ ໃຫ້ພໍ່ໃຫ້ແມ່ກໍດີ, ໃຫ້ຄູບາອາຈານກໍດີ, ໃຫ້ຄົນຍາກຄົນຈົນກໍດີ, ເຮົາເກີດຊາດໜ້າປຸບນີ້ ເປັນຄົນບໍ່ທຸກບໍ່ຍາກ, ບໍ່ເປັນຄົນລຳບາກຂັດສົນ. ແຕ່ວ່າຄັນເຮົາຂີ້ຖີ່ຕະໜີ່ໜຽວ ເຫັນແກ່ຕົວ, ບໍ່ເສຍສະຫຼະ, ບໍ່ແບ່ງປັນ, ບໍ່ໃຫ້ທານ, ເກີດຊາດໃດກໍເປັນຄົນອາພັບອາບຈົນ, ຫາເຊົ້າກິນຄ່ຳ, ເຂົ້າຂາດແລງ, ແກງຂາດໝໍ້ເດ້. ດັ່ງນັ້ນ ພະພຸດທະເຈົ້າເພິ່ນຢາກໃຫ້ເຮົານີ້ມີຈິດໃຈເອື້ອເຟື້ອເຜື່ອແຜ່, ຮູ້ຈັກແບ່ງປັນ, ຮູ້ຈັກຊ່ວຍເຫຼືອເຊິ່ງກັນແລະກັນ, ຮູ້ຈັກເສຍສະຫຼະ, ມີໜ້ອຍກໍທານໜ້ອຍ, ມີປານກາງກໍທານພໍປະມານ, ມີຫຼາຍກໍທານໃຫ້ແດ່. ອັນນັ້ນ ການໃຫ້ທານນີ້ຄືກັນກັບເຮົາຝາກເງິນຢູ່ທະນາຄານເດ້ ພໍ່ເຖົ້າ. ເຮົາຝາກເງິນທະນາຄານນີ້ຫຼາຍປານໃດເດ້, ມື້ໜຶ່ງເຮົາຢາກໃຊ້ ຫາໄປຖອນ ຫາຖອນເອົາ. ນີ້ ການເຮັດບຸນຄືກັນ, ຈິງຢູ່ວ່າເຮົາບໍ່ໄດ້ຖອນເປັນໂຕ, ແຕ່ວ່າບຸນນີ້ມັນຊິສົ່ງໃຫ້ເຮົາ, ຢ່າງເຊັ່ນວ່າ ເຮົາມີໂຊກມີລາບ, ມີໂຊກມີໄຊ ທຳມາຄ້າຂຶ້ນ, ເຮັດທຸລະກິດ, ເຮັດການເຮັດງານ ຫຼືວ່າປູກຜັກປູກໝີ່, ເຮັດສວນເຮັດມອນ ກໍສ້າງໄດ້ໝາກໄດ້ຜົນໄດ້ດີ. ອັນນັ້ນໂດຍບຸນ, ເອີ້ນວ່າອຳນາດຂອງບຸນ, ບຸນທີ່ເຮົາສ້າງ. ຫຼືວ່າສ້າງວ່າລ້ຽງງົວລ້ຽງຄວາຍ ລ້ຽງສັດສາລະສິ່ງ ກໍອອກແມ່ແຜ່ລູກ, ບໍ່ເຈັບບໍ່ປ່ວຍ ບໍ່ເປັນພະຍາດພະເຍົາ ບໍ່ມີຄົນລັກຄົນຂະໂມຍ ບໍ່ຖືກຂ້າຖືກກິນ. ອັນນີ້ກໍຍ້ອນບຸນຂອງເຮົາທີ່ເຮົາເຄີຍໃຫ້ທານໄປ. ສະນັ້ນນະ ບຸນນີ້ຈຶ່ງສຳຄັນ ໃນການໃຫ້ທານນີ້ມີປະໂຫຍດຫຼາຍ. ບາດນີ້ບຸນຂໍ້ທີສອງ ບຸນຈະເກີດຈາກການຮັກສາສິນ. ສິນນີ້ ສິນພໍ່ອອກແມ່ອອກນີ້ກໍສິນຫ້າເຮົານີ້ແຫຼະ. ສິນນີ້ເປັນສິ່ງຄຸ້ມກັນ, ເວົ້າຢ່າງໜຶ່ງກໍວ່າເປັນກົດໝາຍຊີວິດ, ເປັນທຳມະນູນຊີວິດ. ໂດຍສະເພາະແມ່ນສິນຂໍ້ທີ 1 ເພິ່ນບໍ່ໃຫ້ບຽດບຽນຊຶ່ງກັນແລະກັນ. ຄຳວ່າບຽດບຽນໝາຍຄວາມວ່າ ບໍ່ໃຫ້ອິດສາຕາຮ້ອນ, ບໍ່ໃຫ້ຢ້ານລື່ນຢ້ານເຫຼືອຊຶ່ງກັນແລະກັນ, ບໍ່ໃຫ້ອິດສາລິດສະຫຍາ, ບໍ່ໃຫ້ແກ້ງ, ບໍ່ໃຫ້ຂ້າ, ບໍ່ໃຫ້ຕີກັນ, ບໍ່ໃຫ້ໃສ່ຮ້າຍປ້າຍສີກັນ. ເພາະວ່າຄັນເຮົາເຮັດສິ່ງເຫຼົ່ານັ້ນແຫຼະ ມັນເປັນບາບ. ພະພຸດທະເຈົ້າວ່າ ຜູ້ໃດບຽດບຽນຜູ້ອື່ນ, ໄປຂ້າໄປແກລ້ງ, ໄປຂ້າໄປຕີຜູ້ອື່ນ, ອິດສາບັງບຽດຜູ້ອື່ນ, ເຮັດໃຫ້ຄົນອື່ນທຸກທາງກາຍທາງໃຈ, ຜູ້ນັ້ນເກີດມາຊາດໃດກໍມີແຕ່ເຈັບແຕ່ປ່ວຍບໍ່ເຊົາ, ມີໂລຄາພະຍາດ, ເຈັບຫົວມົວເກົ້າ, ເຈັບປາກ, ເຈັບທ້ອງ, ເຈັບໄສ້, ເຈັບຕົນເຈັບຕົວ, ມີພະຍາດປະຈຳຕົວວ່າຊັ້ນຊະ. ເປັນຢູ່ບໍ່ເຊົາເບິດປີສີ່ຊາດຢູ່ຫັ້ນແຫຼະ. ສະນັ້ນບໍ່ໃຫ້ບຽດບຽນກັນ, ໃຫ້ຮັກສາສິນຂໍ້ທີ 1. ໃຫ້ມີສິນຂໍ້ທີ 1 ບໍ່ໃຫ້ບຽດບຽນກັນ, ບໍ່ໃຫ້ທຳລາຍກັນ, ໃຫ້ມີຄວາມເມດຕາສາມັກຄີ ຮັກແພງເບິ່ງແຍງຊ່ວຍເຫຼືອຊຶ່ງກັນແລະກັນ. ຂໍ້ທີ 1 ໃນສິນຫ້າ. ຂໍ້ທີ 2 ບັດນີ້ ບໍ່ໃຫ້ລັກ ບໍ່ໃຫ້ຂະໂມຍສິ່ງຂອງວັດຖຸຂອງຜູ້ອື່ນ. ຖ້າເຮົາໄປລັກໄປຂະໂມຍສິ່ງທີ່ຄົນອື່ນບໍ່ໃຫ້ເຮົາ, ເຮົາລັກໄປແລ້ວ ກິນໄປແລ້ວກະເປັນອາຫານ, ຖ້າວ່າເປັນອາຫານກະເປັນອາຫານທີ່ມັນບູດມັນເນົ່າ ໃນຄວາມໝາຍຫັ້ນນະ. ເປັນອາຫານທີ່ເປັນຟືນເປັນໄຟ, ອາຫານທີ່ຮ້ອນ, ກິນໄປແລ້ວກໍບໍ່ຢູ່ເປັນສຸກ, ເອົາໄປແລ້ວກໍຢູ່ບໍ່ສຳບາຍ. ຕົວຢ່າງ ໂຈນໄປລັກລົດຈັກຜູ້ອື່ນ, ລັກແລ້ວຊິວ່າຢູ່ເປັນສຸກບໍ່ບັດນີ້? ຕຳຫຼວດກໍໄລ່ນຳຈັບສືບຫາພໍປານນັ້ນແຫຼະ. ບໍ່ລັກກໍບໍ່ເປັນສຸກແມ່ນບໍ່? ອັນນັ້ນເອີ້ນວ່າລັກໄປແລ້ວມັນເປັນຮ້ອນ, ມັນເປັນຟືນເປັນໄຟ, ນະລົກນຳຕົວເອງ. ສະນັ້ນການລັກການຂະໂມຍຜູ້ອື່ນນີ້ ເປັນບາບ, ເປັນບາບຢ່າງຍິ່ງ. ເຮົາລັກໄປແລ້ວ ເຖິງວ່າຊາດນີ້ເຂົາຊິນຳບໍ່ທັນ, ຊາດຕໍ່ໄປເຂົາກໍຊິມາລັກຂອງເຮົາໄປອີກ. ເຮົາລັກຂອງໝູ່, ໝູ່ກໍຊິມາລັກຂອງເຮົາອີກ, ມັນເປັນບາບເດ້. ອັນນັ້ນນະ ຂໍ້ທີ 2 ນີ້ກະປ້ອງກັນ, ຖ້າວ່າພວກເຮົາບໍ່ມີຄົນຂີ້ລັກງັດແງະນີ້ ບ້ານເມືອງກໍສະຫງົບຮົ່ມເຢັນເດ້. ບາງປະເທດນີ້ບໍ່ມີຄົນຂີ້ລັກ, ຢ່າງເຊັ່ນປະເທດດູໄບ, ປະເທດອາຣັບອາມິເຣດນີ້ ປະເທດເຂົາ ເຂົາຈະເລີນ, ບໍ່ມີໂຈນ, ຕຳຫຼວດກໍບໍ່ຈຳເປັນຕ້ອງມີ, ເພາະວ່າບໍ່ມີຄົນຂີ້ລັກງັດແງະ, ບ້ານເມືອງເຂົາກໍສະຫງົບຮົ່ມເຢັນ. ຂໍ້ທີ 3 ກາເມ, ຂໍ້ທີ 3 ນີ້ ໃຫ້ມີຄວາມຊື່ສັດຕໍ່ຄອບຄົວເຮືອນຊານ, ຜົວເມຍເຄົາລົບຊຶ່ງກັນແລະກັນ. ຜົວກໍເຄົາລົບເມຍ, ເມຍກໍເຄົາລົບຜົວ, ຮັກແພງທະນຸຖະໜອມກັນ, ບໍ່ປ້ອຍ ບໍ່ດ່າ ບໍ່ທຸບ ບໍ່ຕີ ບໍ່ນອກໃຈລູກຜົວເມຍ. ຜູ້ໃດມີຄວາມຊື່ສັດນຳຄອບນຳຄົວນີ້ ຄອບຄົວນັ້ນຈະເລີນ, ເຮັດຫຍັງກໍສ້າງລຸກປຸກຂຶ້ນ, ຊື່ສັດຈິງໃຈຕໍ່ກັນ, ບໍ່ມີຄວາມລະແວງສົງໄສ, ໄປເໜືອເມືອໃຕ້ກໍສະບາຍໃຈ, ຜົວໄປເມຍກໍສະບາຍ, ເມຍໄປຜົວກໍສະບາຍ. ເຮັດໃຫ້ຄອບຄົວເຂົານີ້ຢູ່ດີມີແຮງ, ຢູ່ເຢັນເປັນສຸກເດ້. ແຕ່ວ່າບາບ ຄັນວ່ານອກໃຈກັນນີ້ ເກີດຊາດໃດກໍມີແຕ່ຄົນຕົ້ມຕຸນຫຼອກລວງ, ບໍ່ມີຄົນຊື່ສັດຈິງໃຈນຳເດ້. ອັນນີ້ເປັນບາບ ຖ້າວ່າເຮົາບໍ່ຊື່ສັດກັບລູກກັບເມຍ ກັບຜົວ. ຂໍ້ທີ 4 ບໍ່ໃຫ້ມຸສາວາດ, ບໍ່ໃຫ້ຕົວະຊຶ່ງກັນແລະລວງ, ບໍ່ໃຫ້ເວົ້າສິ່ງທີ່ບໍ່ເປັນສາລະແກ່ນສານແກ່ຊີວິດ. ການຕົວະ ການຫຼອກ ການລວງກັນນີ້ກໍບໍ່ດີ. ແຕ່ວ່າຄັນຜູ້ໃດເວົ້າຄວາມຈິງ, ເວົ້າມີສາລະ ມີປະໂຫຍດ, ກໍເປັນບາລະມີເດ້. ໂບຮານເພິ່ນວ່າ ເວົ້າດີມີສີແກ່ປາກ, ເວົ້າບໍ່ດີ ປາກນັ້ນຢ່າເປັນສີ. ອັນນີ້ກໍຍ້ອນບຸນ ຍ້ອນກຸສົນ ຍ້ອນສິນ ຍ້ອນທຳເດ້. ຖ້າວ່າເຮົາມີຄວາມຊື່ສັດຈິງໃຈຕໍ່ກັນນີ້ ບໍ່ຕົ້ມບໍ່ຕຸນ ບໍ່ຫຼອກບໍ່ລວງກັນ ກັບບຸນກຸສົນເກີດຈາກນີ້ ກໍຄືຄົນອື່ນນັບໜ້າຖືຕາ. ຢ່າງເຊັ່ນວ່າ ຄັນເຮົາເປັນຜູ້ຫຼັກຜູ້ໃຫຍ່ ຄືພໍ່ເຖົ້າ ຄືເປັນເຖົ້າແກ່ໃນໂຮງ ເປັນສາລະວັດ ເປັນນາຍບ້ານຊີ້ ເວົ້າຫຍັງໝູ່ກໍເຊື່ອ ເວົ້າຫຍັງໝູ່ກໍເປັນປາກເຂັດປາກຢຳ. ຄັນເຮົາມີສິນຂໍ້ທີ 4 ນີ້ ເວົ້າຫຍັງກໍເປັນໝາກເປັນຜົນ ເວົ້າຫຍັງກໍຄົນນັບໜ້າຖືຕາ. ຖ້າວ່າເຮົາຕົວະ ເຮົາຫຼອກ ເຮົາລວງນີ້ ເວົ້າຫຍັງໝູ່ກໍບໍ່ເຊື່ອ ເວົ້າຫຍັງໝູ່ກໍບໍ່ເຄົາລົບນັບຖືໃດ໋. ບາດນີ້ຂໍ້ສຸດທ້າຍເດີ ບຸນຂໍ້ສຸດທ້າຍຄືສຸລາ. ເວັ້ນບໍ່ໃຫ້ເຮົາກິນເຫຼົ້າເມົາຢາເກີນຂອບເຂດເກີນໄປ. ກິນເຫຼົ້າເມົາຢາ ຈັ່ງໃດຊິວ່າບໍ່ໄດ້ກິນເຫຼົ້າ ກິນແຕ່ເບຍ ເພາະວ່າ ກໍຄືກັນ ສິ່ງໃດທີ່ເປັນຂອງມຶນເມົາ ບໍ່ໃຫ້ກິນ ຫຼືວ່າກິນໜ້ອຍໆ ແຕ່ວ່າບາງອັນນີ້ບໍ່ໃຫ້ກິນເລີຍ ເຊັ່ນວ່າຢາເສບຕິດ ນ້ຳກະທ່ອມ ຫຼືສິ່ງທີ່ມັນເກືອດຫ້າມ ຜິດກົດໝາຍ ເພິ່ນນະ ພະພຸດທະເຈົ້າເພິ່ນບໍ່ໃຫ້ກິນ ບໍ່ໃຫ້ດື່ມ. ຄັນກິນໄປແລ້ວມັນໄປທຳລາຍຈິດໃຈ ທຳລາຍຮ່າງກາຍ ທຳລາຍສຸຂະພາບ. ຄົນເມົານີ້ເຮັດໄດ້ເບິດຢ່າງ. ສະຫຼຸບໃນສິນຫ້າຂໍ້ນີ້ ຖ້າວ່າຜິດຂໍ້ທີຫ້ານີ້ ສີ່ຂໍ້ເບື້ອງຕົ້ນເຮັດໄດ້ເບິດ. ລັກຄົນອື່ນກໍໄດ້ ຂ້າຄົນອື່ນກໍໄດ້ ຕົວະຍົວະຜູ້ອື່ນກໍໄດ້ ຜິດລູກຜິດເມຍກໍໄດ້ ຖ້າວ່າຜິດສິນຂໍ້ທີຫ້າ. ສະນັ້ນຂໍ້ທີຫ້າສຳຄັນຫຼາຍ. ໃຫ້ກິນກໍກິນພໍປະມານ ບໍ່ກິນເກີນຂອບເຂດ. ຖ້າຜູ້ໃດມີສິນຂໍ້ຫ້າ ໜຶ່ງ ຊິມີຊັບ ມີຫາເງິນກໍຍັງ ຫາເງິນໄດ້ມາແລ້ວ ເງິນກໍຍັງຢູ່. ສອງ ມີສຸຂະພາບດີ ບໍ່ເຈັບບໍ່ປ່ວຍ. ສາມ ຄົນເຄົາລົບນັບໜ້າຖືຕາ ຄົນເຄົາລົບນັບຖື. ແຕ່ວ່າຄັນບໍ່ມີສິນຂໍ້ຫ້າເດ້ ເປັນຂີ້ເຫຼົ້າເມົາຢາ ຄົນກໍບໍ່ນັບໜ້າບໍ່ຖືຕາ ຄົນກໍບໍ່ເຄົາລົບນັບຖື. ສອງ ເສຍເງິນເສຍທອງ ໄດ້ມາເທົ່າໃດກໍບໍ່ຍັງ. ສາມ ຜິດລູກຜິດເມຍ ຜິດບ້ານຜິດເມືອງ. ສີ່ ເສຍສຸຂະພາບ. ສັງເກດວ່າຜູ້ໃດກິນເຫຼົ້າເມົາຢານີ້ ຖ້າວ່າກິນເຖິງຂັ້ນວ່າທີ່ສຸດນີ້ ກໍເປັນຄົນໂລເລໄປ ເປັນຄົນໂລເລ ເປັນຄົນເສຍທາດຂາດຄຸນໄປເດ້. ອັນນີ້ເພາະເຮົາຜິດສິນຂໍ້ທີຫ້າ. ດັ່ງນັ້ນ ໃນພະພຸດທະສາສະໜານີ້ ບຸນເຮັດໄດ້ຫຼາຍວິທີ ແຕ່ອາຈານກໍບໍ່ສາມາດເວົ້າຫຼາຍ ເພາະເວລາເຮົາກໍໜ້ອຍ ຈຳກັດ ມັນສວຍແລ້ວ. ສະນັ້ນ ຍາດໂຍມພໍ່ແມ່ບ້ານນ້ຳຮຽງເຮົາ ທີ່ມີໂອກາດມີສັດທາໄດ້ມາທຳບຸນ ປີນີ້ເປັນປີທີສອງ. ພວກເຮົາເຮັດບຸນແຕ່ລະເທື່ອ ແຕ່ລະເທື່ອ ບໍ່ແມ່ນວ່າເຮັດຊື່ໆໃດ໋. ເຮົາໄດ້ມີໂອກາດໄດ້ໃຫ້ທານ ມີໂອກາດໄດ້ມາຮັບສິນ ມີໂອກາດໄດ້ມາຟັງເທດຟັງທຳ ຈື່ຈຳໄວ້ແລ້ວກໍມາປະພຶດປະຕິບັດໃຫ້ມັນເກີດເປັນບຸນເປັນກຸສົນໃນຈິດໃນໃຈ. ຖ້າເຮົາເອົາທຳມະຂອງພະພຸດທະເຈົ້າໄປປະຕິບັດ ພວກເຮົາກໍຊິຢູ່ນຳກັນມີຄວາມສຸກ ມີຄວາມຈະເລີນ ບໍ່ມີບັນຫາຕ່າງໆເກີດຂຶ້ນ ດ້ວຍອຳນາດ ດ້ວຍບຸນ ດ້ວຍທຳມະຂອງພະສຳມາສຳພຸດທະເຈົ້ານີ້. ສະນັ້ນ ພວກເຮົາທ່ານທັງຫຼາຍທີ່ໄດ້ມາເຕົ້າໂຮມກັນໃນມື້ນີ້ ຊື່ວ່າເປັນນິມິດໝາຍອັນດີ. ດັ່ງອາດຕະມາໄດ້ຍົກເປັນສຸພາສິດໃນເບື້ອງຕົ້ນວ່າ ສຸໂຂ ປຸນຍັດສະ ອຸດຈະໂຍ ການສະສົມບຸນນີ້ຈະເຮັດໃຫ້ພວກເຮົານີ້ມີຄວາມສຸກ ມີຄວາມສຸກ ມີຄວາມຈະເລີນ ມີຄວາມຮົ່ມເຢັນ. ດັ່ງນັ້ນ ຂໍອະນຸໂມທະນາບຸນນຳພໍ່ແມ່ພີ່ນ້ອງຊາວບ້ານນ້ຳຮຽງໝົດສູ່ຜູ້ສູ່ຄົນ ທີ່ໄດ້ນິມົນພະສົງອົງຄະເຈົ້າມາທຳບຸນໃຫ້ທານໃນມື້ນີ້. ອີກປະການໜຶ່ງ ອາດຕະມາພາບຈະເວົ້າສູ່ຍາດໂຍມເປັນກໍລະນີພິເສດວ່າ ໃນສົກຮຽນຊິມານີ້ ຖ້າຫາກວ່າພໍ່ແມ່ລູກຫຼານຂອງພວກເຮົາ ຄອບຄົວໃດມີລູກຊາຍ ຮ່ຳຮຽນບໍ່ສະດວກສົ່ງ ບໍ່ມີເງື່ອນໄຂ ບໍ່ມີເງິນບໍ່ມີທອງ ຫຼືພໍ່ແມ່ຕາຍຈາກລູກກຳພ້າກຳພອຍ ຢາກຮ່ຳຢາກຮຽນບໍ່ສະດວກ ບໍ່ມີເງື່ອນໄຂ ກະອາຈານຂໍຝາກນຳໃຫ້ເຖົ້າແກ່ອຳນາດການປົກຄອງບ້ານເດີ ສົ່ງລູກສົ່ງຫຼານໄປບວດໄປຮຽນ. ບ້ານເຮົາປັດຈຸບັນນີ້ມີໂຮງຮຽນສົງ ບວດຢູ່ນຳວັດນຳວາ ບ່ອນຮຽນສະດວກ ທີ່ຢູ່ພັກ. ຕົວຢ່າງຄືທາງເມືອງດາກຈຶງນີ້ ນາຍບ້ານ ເລຂາພັກບ້ານ ເພິ່ນລວບລວມລູກຫຼານຜູ້ມີຄວາມຈຳເປັນ ຄືເວົ້າມານີ້ ເພິ່ນກໍສົ່ງໄປບວດໄປຮຽນຢູ່ທາງເມືອງລະມາມ ແຂວງເຊກອງ ມີໂຮງຮຽນສົງຢູ່ທາງນັ້ນ. ສະນັ້ນ ທາງບ້ານນ້ຳຮຽງເຮົາກໍຄືກັນ ຄັນວ່າມີລູກມີຫຼານ ກໍສົ່ງໄປຮ່ຳໄປຮຽນ ເພາະວ່າຄັນເຂົາຮຽນແລ້ວ ເຂົາກໍຊິມີອະນາຄົດຍາວໄກ. ບາງຄົນກໍໄດ້ທຶນໄປຮຽນຕໍ່ຕ່າງປະເທດ ໄປຮຽນຫວຽດນາມ ໄປຮຽນປະເທດອື່ນໆຫັ້ນແຫຼະ ທີ່ເຂົາມີຄວາມສາມາດຜົນຮັບຈາກການຮຽນຂອງເຂົາ. ຖ້າວ່າລູກຫຼານເຮົາມີ ປະການທີສອງ ກໍຂໍຝາກນຳເອົາເນື້ອໃນຈິດໃຈຂອງກອງປະຊຸມກັບກະຊວງສາທາລະນະສຸກ ເພິ່ນຝາກໃຫ້ເວົ້ານຳແດ່ ໂດຍສະເພາະໄລຍະນີ້ຈະມີພະຍາດໃໝ່ໆເກີດຂຶ້ນ ໄວຣັສໃໝ່ໆ ໂດຍສະເພາະພະຍາດໝາກແຕງ ພະຍາດໄຂ້ຍຸງ ແລະ ອື່ນໆ. ເພິ່ນກໍວ່າຢາກໃຫ້ພໍ່ແມ່ປະຊາຊົນເອົາລູກເອົາຫຼານສັກວັກຊີນ ວັກຊີນກັນພະຍາດ. ລູກຫຼານເຮົາເກີດໃໝ່ບໍ່ທັນໄດ້ຮັບຢາ ກໍໄດ້ສັກວັກຊີນ ກໍຢາກໃຫ້ປ້ອງກັນໃຫ້ລູກຫຼານມີຊີວິດການເປັນຢູ່ທີ່ມີຄວາມ ສະນັ້ນກໍມາຮອດນີ້ ການສະແດງທຳມະເທສະໜາເຫັນສົມຄວນແກ່ເວລາ. ທ້າຍທີ່ສຸດນີ້ ພະອາຈານຂໍນ້ອມນຶກເອົາຄຸນງາມຄວາມດີ ຄຸນພຸດທະເຈົ້າ ຄຸນພະທຳ ຄຸນພະສົງ ແລະ ບຸນກຸສົນທີ່ຍາດໂຍມທຸກທ່ານໄດ້ມາຟັງເທດຟັງທຳ ທຳບຸນໃຫ້ທານໃນມື້ນີ້ ຕະຫຼອດເຖິງສິ່ງສັກສິດທັງຫຼາຍທີ່ສະຖິດຢູ່ໃນບ້ານເມືອງ ເຮືອນຊານບ້ານຊ່ອງຂອງພວກເຮົາທັງໝົດທັງມວນ ຈົ່ງມາລວມກັນເປັນຕະບະເດຊະ ເປັນພະລະວະ ເປັນປັດໄຈ ອວຍໄຊໃຫ້ພອນຍາດໂຍມພໍ່ແມ່ສາທຸຊົນທັງຫຼາຍ ຈົ່ງປາສະຈາກທຸກໂສກໂລກໄພ ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບ ປະກອບດ້ວຍຄຸນງາມຄວາມດີ ຂໍຄວາມປາດຖະໜານັ້ນຈົ່ງເກີດມີແກ່ທ່ານ ຂໍໃຫ້ທ່ານທັງຫຼາຍຈົ່ງຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະ ທຸກຄົນທຸກທ່ານເທີ້ນ. ສາທຸ ສາທຸ ສາທຸ. ຂໍນ້ອມມຸທິຕາ ແລະ ອະນຸໂມທະນານຳພະອາຈານ ບົວເງິນ ໄຊມະນີລາດ ຮອງປະທານ ປປສ ແຂວງເຊກອງ ໄດ້ເມດຕາ.